ປະເທດລາວເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸບົວລອຍທີ່ພັດຜ່ານເຂົ້າມາລາວຊ່ວງວັນທີ 28 ຫາ 30 ກັນຍາ ປີ 2025 ທີ່ຜ່ານມາ, ໂດຍເຮັດໃຫ້ມວນນ້ຳມະຫາສານໄຫຼເຂົ້າຖ້ວມເຮືອນຊານປະຊາຊົນ ແລະ ລວມທັງມວນນ້ຳຈາກການປ່ອຍເຂື່ອນເພື່ອລະບາຍອອກຈາກເຂື່ອນ ເພື່ອກຽມຮັບມວນນ້ຳທີ່ຈະໄຫຼເຂົ້າມາແທນທີ່, ເຊິ່ງເຮັດໃຫ້ມວນນ້ຳມະຫາສານທີ່ປ່ອຍອອກຈາກເຂື່ອນ ແລະ ມວນນ້ຳຈາກພາຍຸ ເຮັດໃຫ້ໝູ່ບ້ານປະຊາຊົນບໍລິເວນລຸ່ມເຂື່ອນໄດ້ຮັບຜົນກະທົບນ້ຳຖ້ວມຢ່າງວ່ອງໄວ ແລະ ຖະໜົນຫົນທາງກໍເປ່ເພເສຍຫາຍ, ການສັນຈອນກໍຫຍຸ້ງຍາກລຳບາກ ເນື່ອງຈາກລະດັບນ້ຳເພີ່ມສູງຂຶ້ນເລື້ອຍໆ, ເຊິ່ງເຮັດໃຫ້ພໍ່ແມ່ປະຊາຊົນຫຍຸ້ງຍາກໃນການສັນຈອນ ແລະ ບາງບ່ອນກໍຖ້ວມໄຮ່ນາຮົ້ວສວນ, ງົວຄວາຍ, ເຮືອນຊານປະຊາຊົນ. ນີ້ແມ່ນຜົນເສຍຫາຍຈາກໄພທຳມະຊາດຈາກພາຍຸບົວລອຍ. ໂຄດແຮງເລີຍ. ຕູບນີ້ນະ ຢ້ານໄປເດ້ຕູບນີ້. ໄປ ຈັກໜ້ອຍໄປ. ແມ່ນຈຸບັກເລັກວ່າຢູ່ໃນຫັ້ນ. ບໍ່ແມ່ນ. ເຂົາໄປຂົນເອົາເຄື່ອງໄດ້ຫັ້ນເນາະ. ເດັກນ້ອຍຫັ້ນຕິ ເດັກນ້ອຍ ເດັກນ້ອຍ. ເອົາເດ້. ໂອ້ ໄປລະ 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 ໄປແລ້ວ. ປ້າໂທ້ ໄປກະຕາຍຢູ່ຫັ້ນຄືເກົ່າ. ດຽວນີ້ຕູບຊິໄປແລ້ວ ຕູບຊິໄປລະ. ໄມ້ໄປເບິດແລ້ວນະ ໄມ້ ຕູບນີ້ຊິໄປເບິດແລ້ວນີ້ນະ. ເຂົາບໍ່ຕັດໄຟເວີຍ. ດຽວໂທຫາເລັກກ່ອນ. ບໍ່ຮູ້ຕິບໍ? ໂທຫາເບິ່ງ. ຂາດ ເອົາ ຂາດແທ້ໆ ຂາດແທ້ໆ ອັນນັ້ນ. ໄຟຊັອດແນ່ນະ. ເດັກນ້ອຍຕາຍໄປແນ່ນະ. ໄປແລ້ວ. ອຸ້ຍ ໜໍ່ໄມ້ຫັ້ນອອກເບິດແລ້ວນະ. ມັນຖ້ວມຊື່ໆ. ຖ້ວມຫັ້ນນະ. ເບິ່ງນີ້ຫຍັງ. ຕອນປາກໜອງຕອນກະຖ້ວມນະ ວ່າໜອງຕອນມາມື້ວານນີ້ກະຖ້ວມ. ໂອ້ ມັນຂຶ້ນອີກແລ້ວເດ້ນີ້ນະ ນ້ຳຂຶ້ນອີກແລ້ວ.